ເອົາມາເດີພີ່ນ້ອງເດີ ງານບຸນລອຍກະທົງອອກພັນສາເດີພີ່ນ້ອງເດີ ວັນທີ 11 ວັດລາວມາເກັດເດີ. ເຊີນຊວນພີ່ນ້ອງມາຮ່ວມກັນ ທີ່ມີໄວ້ໃຫ້ພີ່ນ້ອງເຮົາບູຊາໄດ້ເລີຍ. ບໍ່ວ່າຈະເປັນສີຂຽວ ຫຼື ສີແດງແຍງລົງໄປ ສີພິງກໍມີ ສີເຫຼືອງກໍພ້ອມພີ່ນ້ອງ. ສີຂຽວກຽວສັບກໍງາມຄືກັນພີ່ນ້ອງ ແລ້ວແຕ່ຜູ້ຈະມັກເດີ. ແດງແຍງບໍ່ເປີດ ແດງມີສະເໜ່ພີ່ນ້ອງ. ສີພິງກໍມີ ສີມ່ວງກໍມາພີ່ນ້ອງ. ມາເດີ ວັດລາວພຸດທາລາມພີ່ນ້ອງ. ມາມ່ວນນຳກັນພີ່ນ້ອງ. ສີແດງແຍງບໍ່ເປີດ ຖືກຫຼືແພງ ແດງມີສະເໜ່ພີ່ນ້ອງ. ໂອ້ ມີມາກມາຍຫຼາຍ ໃຫ້ພີ່ນ້ອງບູຊາເອົາເດີ. 10 ດອນ 10 ດອນ 5 ດອນ 10 ດອນ 15 ດອນ ແລ້ວແຕ່ຜູ້ຈະເອົາເດີ. ຄູບາອາຈານກໍຕຽມພ້ອມ ກຳລັງແປງບ່ອນຈະໄຫຼເຮືອໄຟນ້ອຍພີ່ນ້ອງ ຈະລອຍກະທົງ. ຫົວໜ້າ ນັ້ນກໍເປັນອາຈານ ອາຈານວິໄສ ເຫຼືອມຍົດຂອງເຮົານີ້ ເຫັນບໍ່? ຕະຫຼອດ ບໍ່ວ່າຈະເປັນງານໃດໆ ການຕົບແຕ່ງ ຄວາມລຽບຮ້ອຍ ຄວາມສວຍຄວາມງາມ ເບິ່ງ ເພິ່ນຈະແປງບ່ອນໄຫຼເຮືອໄຟ ພີ່ນ້ອງເບິ່ງເອົາເດ້. ຜູ້ໃດຢູ່ລ້າໆ ບໍ່ມີວຽກເຮັດ ມາຊ່ອຍເພິ່ນເດີ ຢາກໄດ້ບຸນຕື່ມອີກເນາະ ບໍ່ແມ່ນຢູ່ລ້າໆ ຕ້ອງຍາດເວລາມາຈຶ່ງຄ່ອຍໄດ້ເດ້ເນາະ. ນີ້ ເພິ່ນກຳລັງຊິແປງບ່ອນໄຫຼເຮືອໄຟພີ່ນ້ອງ. ພີ້ ບໍ່ໄດ້ຢູ່ໄດ້ເຊົາເດ້ນີ້ ອາຈານທຸກງານເລີຍ. ອອກພັນສາແລ້ວກໍບຸນກະຖິນ ແລ້ວກໍເອອີກແລ້ວພີ່ນ້ອງ. ໂອ້ ແລ້ວກໍບຸນຜ້າປ່າ ແລ້ວກໍບຸນພະເວດ ແລ້ວກໍບຸນປີໃໝ່ ບຸນປີໃໝ່ ແລ້ວກໍບຸນພະເວດ. ໂດຍ ເຫັນບໍ່? ສຸດຍອດເລີຍ. ດອກຈຳປາກໍງາມ ດອກຄູນກໍງາມພຸ້ນ ທາງວັດລາວພຸດທາລາມ. ມາເດີ ຜູ້ໃດຊິມາຊ່ອຍອາຈານວິໄສເດີພີ່ນ້ອງເດີ ຢູ່ບ້ານຫັ້ນນະ. ພຸ້ນ ສັງກະລີກໍກວາດໃບຢູ່ຕະຫຼອດ ໃບໄມ້ກໍຫຼົ່ນ ດອກໄມ້ກໍຫຼົ່ນ ບໍ່ໄດ້ຢູ່ໄດ້ເຊົາ. ພີ້ ເນາະ ມາຊ່ອຍເດີເນາະ. ພີ້ ຕຽມບ່ອນໄຫຼເຮືອໄຟພີ່ນ້ອງ. ວັນທີ 11 ເດີພີ່ນ້ອງເດີ ວັນທີ 11 ເດືອນນີ້ ອົກໂທເບີນີ້. ມາເດີ ວັດເຮົາງາມໆນີ້ ດອກຈຳປາກໍງາມໆ ດອກຈຳປາຂາວ ດອກຈຳປາພິງພີ່ນ້ອງ. ອູ້ ເຫັນຢູ່ບໍ່ເນາະ? ພີ້ ດອກຄູນ ຄ້ຳຄູນ ຄ້ຳຄູນ ສີພິງກໍງາມພີ້ ພີ່ນ້ອງ. ອັນນີ້ຄືຕົ້ນໝາກພີລາຕິ ຈັກໜ້ອຍກໍໄດ້ກິນຕົ້ນໝາກພີລາເນາະ ມັນຍັງບໍ່ອອກໝາກເທື່ອ. ຄ້ຳຄູນ ຄ້ຳຄູນ ພຸ້ນ. ມາເດີພີ່ນ້ອງເດີ ລອຍກະທົງວັດບ້ານເຮົາເດີ. ເຂົ້າມາທາງໃນ ເຂົ້າມາທາງໃນ ບ່ອນເພິ່ນແປງດອກໄມ້ໄວ້ໃຫ້ພີ່ນ້ອງເຮົາມາບູຊານີ້ເດີ. ອັນສວຍງາມໂອຫົງພີ່ນ້ອງ ວັດລາວຢູ່ທາງມາເກັດແຊນດີໂກເດີ. ບູຊາໄດ້ເລີຍພີ່ນ້ອງ 10 ດອນ 15 ດອນ. ມາມ່ວນມາຊື່ນນຳກັນພີ່ນ້ອງ ເຮັງໆລວຍໆ ຫາຍເຄາະຫາຍເຂັນ. ເມື່ອລອຍກະທົງແລ້ວກໍບູຊາພະຍານາກ ບູຊາພະເຈົ້າ ເປັນຮີດຄອງປະເພນີດຶກດຳບັນມາພີ່ນ້ອງ. ເອົາ ສຸຂະພາບແຂງແຮງ.